ະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວຊອນກຳລັງຈະເດີນທາງໄປທີ່ບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຄລິບນີ້ຈະພາພີ່ນ້ອງເຮົາໄປເລາະໄປທ່ຽວເບິ່ງວິວທິວທັດທຳມະຊາດ ທົ່ງໄຮ່ທົ່ງນາ ຢູ່ທີ່ບ້ານບຶງເຊ ແລ້ວກະບ້ານຫາດຊາຍສູງ ເມືອງໄຊບູລີ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເປັນບ້ານທີ່ຕິດກັບແຄມແມ່ນ້ຳເຊບັ້ງໄຟເນາະ, ສອງຟາກຝັ່ງສະຫວັນນະເຂດ ແລະ ແຂວງຄຳມ່ວນ. ເປັນຕາສະອອນພີ່ນ້ອງເອີຍ, ບັນຍາກາດທົ່ງໄຮ່ທົ່ງນາ. ຕອນນີ້ເຂົ້ານາກຳລັງສຸກເຫຼືອງ, ນາບາງໄຮ່ເຂົ້າກຳລັງຖອດຮວງ ຫຼືວ່າເຂົ້າກຳລັງມານພີ່ນ້ອງ. ອີກປະມານ 2 ຫຼື 3 ເດືອນເນາະ ຫຼືບໍ່ຮອດ ກໍຊິໄດ້ກ່ຽວເຂົ້າ ຊິໄດ້ກິນເຂົ້າໃໝ່ແລ້ວພີ່ນ້ອງເອີຍ. ຕອນນີ້ບາງເຂດບາງບ່ອນເນາະ ເຂົ້າກະພໍດີກຳລັງເປັນເຂົ້າເມົ້າພີ່ນ້ອງ. ສຳລັບບ້ານບຶງເຊກໍເປັນບ້ານຊົນເຜົ່າຜູ້ໄທພີ່ນ້ອງ, ຕິດກັບບ້ານຫາດຊາຍສູງ, ຕິດກັບບ້ານຕົ້ນແຫນ. ເປັນບ້ານຊົນເຜົ່າຜູ້ໄທແທ້ໆ ສົດໆເນາະ, ຜູ້ໄທແບບດັ້ງເດີມພີ່ນ້ອງເອີຍ. ຕອນນີ້ບ່າວຊອນກະຮອດບ້ານບຶງເຊແລ້ວເນາະພີ່ນ້ອງ. ເປັນບ້ານໃຫຍ່ ເປັນບ້ານດັງເນາະພີ່ນ້ອງ, ບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດພີ່ນ້ອງ. ບັນຍາກາດຖືວ່າສຸດຍອດພີ່ນ້ອງ, ທົ່ງໄຮ່ທົ່ງນາເນາະ ເປັນສີຂຽວ, ທຳມະຊາດກໍງາມພີ່ນ້ອງເອີຍ. ຜູ້ໃດຢາກມາທ່ຽວມາເລາະມາຫຼິ້ນກໍສາມາດມາໄດ້ເນາະ. ຈະຂ້າມມາທາງເມືອງໜອງບົກກໍໄດ້ຄືກັນເນາະ, ມາຂ້າມເຮືອບັກຢູ່ບ້ານຫາດຊາຍສູງ ຫຼືວ່າບ່ອນອື່ນໆກໍໄດ້ເນາະ. ນີ້ ຕອນນີ້ຮອດບ້ານບຶງເຊແລ້ວພີ່ນ້ອງ, ເປັນບ້ານໃຫຍ່ເນາະ, ມີແຕ່ເຮືອນຫຼັງໃຫຍ່ໆ ຫຼັງງາມໆ ພີ່ນ້ອງ. ເຮືອນແບບດັ້ງເດີມແດ່ ແລ້ວກະເຮືອນແບບທັນສະໄໝແດ່ເນາະ ຫຼືວ່າຊົງໂມເດີນ. ຢູ່ໃຈກາງບ້ານ ເພິ່ນກໍຈະປູຄອນກຣີດ ຫຼືວ່າມີຖະໜົນປູຄອນກຣີດພີ່ນ້ອງ ທຸກຮ່ອມທຸກຊອຍເລີຍເນາະ. ຖືວ່າ ເປັນບ້ານທີ່ໄດ້ຮັບການພັດທະນາ ແລ້ວກະເປັນບ້ານທີ່ສະຫງົບຮົ່ມເຢັນຫຼາຍເນາະ. ຕອນນີ້ບ່າວຊອນຮອດວັດບ້ານບຶງເຊແລ້ວເນາະ, ຊິພາພີ່ນ້ອງເຮົາເຂົ້າໄປເບິ່ງບັນຍາກາດຢູ່ໃນວັດ ແລ້ວກະຊິພາພີ່ນ້ອງເຮົາໄປເບິ່ງແມ່ນ້ຳເຊບັ້ງໄຟພີ່ນ້ອງ, ເພາະວ່າວັດເພິ່ນຕິດກັບແຄມເຊບັ້ງໄຟ. ບ້ານບຶງເຊນີ້ແມ່ນຈະຢູ່ກົງກັນຂ້າມກັບບ້ານນ້ຳພຸ ເມືອງໜອງບົກ ແຂວງຄຳມ່ວນ. ບ້ານນ້ຳພຸນີ້ກໍໜ້າຈະແມ່ນບ້ານຊົນເຜົ່າຜູ້ໄທຄືກັນ. ບັນຍາກາດຢູ່ທີ່ແຄມນ້ຳເຊບັ້ງໄຟ ວັດບ້ານບຶງເຊພີ່ນ້ອງ. ໂຕນ້ຳຂຸ່ນຂະໜາດ. ໄລຍະຜ່ານມານ້ຳເຊບັ້ງໄຟຂຶ້ນຫຼາຍ, ແຕ່ວ່າຕອນນີ້ເລີ່ມຫຼຸດລົງແລ້ວເນາະ. ສອງຟາກຝັ່ງຄຳມ່ວນ ສະຫວັນນະເຂດພີ່ນ້ອງເອີຍ. ຝັ່ງເບື້ອງນັ້ນນະແມ່ນຝັ່ງບ້ານນ້ຳພຸ ເມືອງໜອງບົກ, ຝັ່ງນີ້ແມ່ນບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດ. ສ່ວນຫຼາຍພີ່ນ້ອງເຮົາເຂດເມືອງໄຊບູລີ ເຂດແຄມເຊບັ້ງໄຟນີ້ເນາະ, ການຈັບຈ່າຍຊື້ຂາຍ ຫຼືວ່າໄປເລາະຕະຫຼອກຕະຫຼາດ ເພິ່ນກະຊິໄປພຸ້ນແຫຼະ ທາງເມືອງໜອງບົກເນາະ, ເພາະວ່າມັນໃກ້ກັບຕົວເມືອງໜອງບົກ. ເພິ່ນຈະຂີ່ເຮືອບັກຂ້າມໄປພີ່ນ້ອງເອີຍ, ຍັງບໍ່ທັນມີຂົວ ຫຼືວ່າບໍ່ທັນມີສະພານເນາະ. ຂົວຂ້າມນ້ຳເຊບັ້ງໄຟຢູ່ເຂດນີ້ມີແຕ່ສອງແຫ່ງ ກໍຄືຂົວຂ້າມນ້ຳເຊບັ້ງໄຟຢູ່ທີ່ຕົວເມືອງເຊບັ້ງໄຟ ຂ້າມໄປຫາບ້ານມາລີລາດ ເມືອງໄຊບູລີ ແລ້ວກະຂົວຂ້າມນ້ຳເຊບັ້ງໄຟຢູ່ບ້ານດ່ານປາກເຊ ເມືອງໜອງບົກ ຫາບ້ານປາກເຊບັ້ງໄຟນະ ເມືອງໄຊບູລີ, ມີຢູ່ສອງແຫ່ງ. ກາຍນັ້ນກໍແມ່ນໃຊ້ເຮືອບັກໃນການຂ້າມໄປຂ້າມມາເນາະພີ່ນ້ອງເອີຍ. ອັນນີ້ກໍເປັນບັນຍາກາດຢູ່ພາຍໃນວັດບ້ານບຶງເຊເນາະ, ວັດເພິ່ນເປັນວັດໃຫຍ່ ແລ້ວກໍສະອາດຈົບງາມຫຼາຍພີ່ນ້ອງເອີຍ. ບັນຍາກາດຖືວ່າງົດງາມເນາະ, ເປັນສີຂຽວ ສະອາດສະອ້ານດີ. ເດີນທາງຕໍ່ເນາະພີ່ນ້ອງ, ບ່າວສອນຈະພາພີ່ນ້ອງເຮົາໄປທ່ຽວອີກບ້ານໜຶ່ງ ກໍຄືບ້ານຫາດຊາຍສູງເນາະ, ໄປເບິ່ງບັນຍາກາດທຳມະຊາດທົ່ງໄຮ່ທົ່ງນາ ແລ້ວກໍເບິ່ງພາຍໃນບ້ານຫາດຊາຍສູງເນາະ, ຖືວ່າເປັນບ້ານເກົ່າບ້ານດັງຄືກັນເນາະ. ແລະ ບ່າວສອນຈະຂ້າມເຮືອບັກໄປບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນເນາະ. ຕອນນີ້ບ່າວສອນກຳລັງຈະອອກຈາກບ້ານບຶງເຊ ໄປຕໍ່ທີ່ບ້ານຫາດຊາຍສູງເນາະພີ່ນ້ອງ. ຖືວ່າບ້ານບຶງເຊນີ້ກໍເປັນບ້ານໃຫຍ່ບ້ານດັງ ເປັນບ້ານທີ່ອຸດົມສົມບູນພີ່ນ້ອງເອີຍ ເຂົ້າເຕັມທົ່ງໄຮ່ທົ່ງນາ. ບ້ານນີ້ເພິ່ນສາມາດເຮັດນາໄດ້ສອງລະດູ ທັງລະດູແລ້ງ ແລະ ລະດູຝົນພີ່ນ້ອງເອີຍ. ລະດູແລ້ງເພິ່ນກະມີຊົນລະປະທານ ມີຈັກສູບນ້ຳ ສາມາດສູບນ້ຳເຂົ້າມາເຮັດນາແຊງໄດ້ເນາະ. ອັນນີ້ແມ່ນຄອງນ້ຳ ຫຼືວ່າຄອງຊົນລະປະທານພີ່ນ້ອງ. ຍາມຝົນນີ້ເພິ່ນຈະບໍ່ໄດ້ສູບນ້ຳຂຶ້ນມາ ເພາະວ່າມັນມີນ້ຳຝົນແລ້ວ. ບ້ານບຶງເຊກໍບໍ່ໄກຈາກບ້ານຫາດຊາຍສູງພໍປານໃດ ປະມານ 4-5 ກິໂລແມັດ ຫຼືວ່າບໍ່ຮອດພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ເຮົາໄປຕໍ່ກັນຢູ່ທີ່ບ້ານຫາດຊາຍສູງ. ຕອນນີ້ບ່າວສອນກະເດີນທາງມາຮອດບ້ານຫາດຊາຍສູງແລ້ວພີ່ນ້ອງເອີຍ. ບ້ານຫາດຊາຍສູງ ເມືອງໄຊບູລີເນາະ ຢູ່ກົງກັນຂ້າມກັບບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ ຖືວ່າເປັນບ້ານໃຫຍ່. ເບິ່ງເຮືອນຊານບ້ານຊ່ອງພີ່ນ້ອງ ມີແຕ່ຫຼັງໃຫຍ່ໆ ຫຼັງງາມໆ ມີທັງເຮືອນໄມ້ ເຮືອນດິນ ເຮືອນຊົງໂມເດີນຢູ່. ເປັນບ້ານໃຫຍ່ພໍສົມຄວນເນາະ. ເສັ້ນທາງໃຈກາງບ້ານເພິ່ນປູຄອນກຣີດພີ່ນ້ອງ. ຫົນທາງພາຍໃນບ້ານແມ່ນໄປມາຢ່າງສະດວກສະບາຍ ບໍ່ມີຂີ້ຕົມ ບໍ່ມີຂີ້ຝຸ່ນພີ່ນ້ອງເອີຍ. ຖືວ່າເປັນບ້ານທີ່ໄດ້ຮັບການພັດທະນາຫຼາຍ. ເປັນບ້ານໃຫຍ່ເດ້ພີ່ນ້ອງເອີຍ. ແຕ່ລະປີກະຊິມີງານບຸນຊ່ວງເຮືອພີ່ນ້ອງເອີຍ. ບ່າວສອນເຄີຍມາບຸນຊ່ວງເຮືອບ້ານຫາດຊາຍສູງເທື່ອໜຶ່ງ ກ່ອນໂຄວິດຈະມາ. ຫຼັງຈາກທີ່ໂຄວິດມາແລ້ວ ແລ້ວກະບໍ່ປາກົດເຫັນເພິ່ນຈັດງານບຸນຊ່ວງເຮືອອີກເລີຍ ຈົນມາຮອດປັດຈຸບັນ. ລໍຖ້າເບິ່ງປີນີ້ພີ່ນ້ອງ ວ່າເພິ່ນຈະຈັດຫຼືບໍ່ຈັດເນາະ. ນີ້ແມ່ນບັນຍາກາດຢູ່ທີ່ບ້ານຫາດຊາຍສູງພີ່ນ້ອງ. ເປັນບ້ານທີ່ຕິດກັບແຄມນ້ຳເຊບັ້ງໄຟຄືກັນພີ່ນ້ອງເອີຍ. ເປັນບ້ານທີ່ອຸດົມສົມບູນ ພໍ່ແມ່ພີ່ນ້ອງຊາວບ້ານເພິ່ນຍຶດຖືເນາະ ອາຊີບການເຮັດນາ ປູກຝັງລ້ຽງສັດເປັນອາຊີບເນາະ ແລ້ວກະຫາປາຕາມລຳນ້ຳເຊບັ້ງໄຟພີ່ນ້ອງ. ນີ້ກະແມ່ນຄລິບພາບບັນຍາກາດ ພາພີ່ນ້ອງເຮົາເລາະທ່ຽວຊົມວິວທິວທັດທົ່ງໄຮ່ທົ່ງນາ ແຕ່ບ້ານພຸ້ນແຫຼະ ບຶງເຊ ຫາບ້ານຫາດຊາຍສູງ ເມືອງໄຊບູລີ ແຂວງສະຫວັນນະເຂດເນາະພີ່ນ້ອງ. ຖືວ່າເປັນພາບທີ່ງົດງາມຫຼາຍ. ມາຮອດນີ້ ບ່າວສອນຂໍຈົບຄລິບໄວ້ສ່ຳນີ້ກ່ອນ. ໂອກາດໜ້າພົບກັນໃໝ່. ຢ່າລືມກົດໄລ້ ກົດຕິດຕາມ ໃຫ້ກຳລັງໃຈບ່າວສອນແດ່ເນາະ. ສຳລັບຄລິບນີ້ ສະບາຍດີ.